ຕອນນີ້ກະແສນ້ອງທິດາລາວດັງບໍ່ຢຸດ ຊຸດບໍ່ຢູ່. ທີ່ຜ່ານມາລາມໄປຫັ້ນລາມໄປນີ້, ປັດຈຸບັນນີ້ກະແສນ້ອງທິດາລາວທະລຸເຂົ້າໄປຫາເດັກປ້ຳເປັນທີ່ຮຽບຮ້ອຍແລ້ວ. ພາກັນໄປເຕີມນ້ຳມັນຊື່ໆ ເດັກປ້ຳເຂົ້າມາຂໍຖ່າຍຮູບ ຮູ້ຈັກວ່ານ້ອງທິດາລາວ ວ່າຊັ້ນເດ. ທັກທາຍສະບາຍດີ FC ແຟນຄລັບ ມາພົບມາພໍ້ກັນອີກຄລິບໜຶ່ງ ຊ່ວງຄ້ອຍຄ່ຳຍາມແລງ. ເບິ່ງມືຂອງເຈບ່າວລາວນີ້ ເຫັນບໍ່? ເຫັນມືເປື້ອນໆບໍ່? ໄປຕັດໄມ້ຕິ້ວ ຕັດມາໄດ້ເກືອບ 2 ອາທິດແລ້ວ ກໍຄິດວ່າມັນບໍ່ມີຢາງແລ້ວຊັ້ນດອກ. ໄປຈັບມາ ມາຕອກຄອກໄກ່ ມາເສີມໃຫ້ມັນແຂງແຮງຂຶ້ນ. ມາເບິ່ງມື ມີແຕ່ຢາງຕິ້ວ. ດັນໄປເຄຍໂທລະສັບ ເຫັນຂ່າວຄາວ ຂໍ້ມູນຂ່າວສານ ເລື່ອງເປັນຕາໜ້າຍິນດີ ເພາະວ່າກະແສດີມາແຮງ. ປັດຈຸບັນນີ້ບໍ່ມີໃຜ ບໍ່ມີກຸ່ມຊົນຊັ້ນຄົນໃນປະເທດໄທທີ່ຈະບໍ່ຮູ້ຈັກນ້ອງທິດາລາວ. ໃຫ້ທຸກຄົນເນາະ ມາເບິ່ງມາຟັງຄລິບນີ້ ແລະ ໃຫ້ທຸກຄົນກົດໄລກົດແຊຄລິບນີ້. ພວກເຈົ້າຈະມີຄວາມສຸກດັ່ງທີ່ພໍ່ພູ ສີວິໄລ ກັບແມ່ເຜິ້ງຍິ້ມເປີ້ຍໆ ໃນຂະນະທີ່ໄປໃສ່ນ້ຳມັນຢູ່ປ້ຳແຫ່ງໜຶ່ງ. ບໍ່ຮູ້ວ່າທັງພໍ່ພູ ສີວິໄລ ກັບຄອບຄົວກຳລັງເດີນທາງກັບສາລະຄາມຫຼືບໍ່ ຫຼືວ່າກຳລັງເຮັດວຽກເຮັດການເຮັດງານ ເພາະວ່າມັນມີການຖ່າຍທຳແມ່ນບໍ່ລະ? ໄດ້ຍິນວ່າມີການຖ່າຍທຳເພງໃດເພງໜຶ່ງນີ້ແຫຼະ ຢູ່ທາງເຂົາຄໍ້ແມ່ນບໍ່ລະ? ຫຼືວ່າຈະນອນອີກຄືນໜຶ່ງບໍ່? ກຳລັງເດີນທາງໄປໃສບໍ່ແນ່ຊັດ ຮູ້ແຕ່ວ່າເດີນທາງໄປປ້ຳແຫ່ງໜຶ່ງ ແລ້ວໄປໃສ່ນ້ຳມັນ. ສິ່ງທີ່ພວກເຮົາບໍ່ຄາດຄິດຄາດຝັນ ວ່າກຸ່ມຄົນເຫຼົ່ານີ້ຈະຮູ້ຈັກນ້ອງທິດາລາວ. ອັນນີ້ມັນໄກເກີນຝັນ ຄືມັນ ໃຜກໍບໍ່ຄິດ ຜູ້ໃດກໍບໍ່ຄິດ ແມ້ແຕ່ເຈບ່າວລາວກໍບໍ່ໄດ້ຄິດ ວ່າເດັກປ້ຳຈະຮູ້ຈັກນ້ອງທິດາລາວ. ຕາມທີ່ເບິ່ງຊຸດແລ້ວກໍໜ້າຈະເປັນປ້ຳນ້ຳມັນແຫ່ງໜຶ່ງ ມີສາຂາຢູ່ໃນປະເທດລາວ. ຊຸດແບບນີ້ນະ ເປັນຊຸດລາຍສີຂີ້ເທົາ ຫຼືວ່າສີຂາວ ຢາກແກ່ໆໜ້ອຍໜຶ່ງ ປົນສີຟ້າ ເຊິ່ງມັນເປັນປ້ຳທີ່ໄດ້ມາດຕະຖານເບີໜຶ່ງຂອງປະເທດລາວຂອງພວກເຮົາ ແຕ່ເປັນປ້ຳນ້ຳມັນຂອງປະເທດໄທ. ແຕ່ຄັ້ງນີ້ນີ້ນະ ພໍ່ພູ ສີວິໄລ ຄວັກໂທລະສັບມືຖືອອກມາຖ່າຍເກືອບບໍ່ທັນ. ມີເດັກປ້ຳສອງຄົນ ແລ້ວກໍຈະມີອີກຄົນໜຶ່ງ ເຊື່ອວ່າໜ້າຈະເປັນຜູ້ໃຊ້ລົດໃຊ້ຖະໜົນ ມາໃສ່ນ້ຳມັນຢູ່ປ້ຳເຊັ່ນດຽວກັນ. ມາເຫັນເດັກປ້ຳໄປຂໍຖ່າຍຮູບຈັກນ້ອງທິດາລາວ ນ້ອງກະລົງລົດເຂົ້າໄປຖ່າຍເລີຍ ໄປນົບໄປກາບໄປໄຫວ້ ໄປນົບສະບາຍດີ ແບບນິໄສມີມາລະຍາດຄືນ້ອງທິດາລາວຫັ້ນລະ. ນອກຈາກເດັກປ້ຳແລ້ວ ກໍມີອີກຄົນໜຶ່ງມາຂໍຖ່າຍຮູບອີກ. ປາດ ທ່ານຜູ້ຊົມ FC ແຟນຄລັບ ເຫັນບໍ່ລະ? ທີ່ຜ່ານມາພວກເຮົາພະຍາຍາມນຳສະເໜີໃຫ້ຄົນອື່ນຮູ້ຈັກນ້ອງທິດາລາວ ໃນທີ່ສຸດມັນກໍປະສົບຜົນສຳເລັດ ແລະ ຂ້ອຍເຊື່ອວ່ານີ້ ຄົນຮູ້ຈັກນ້ອງທິດາລາວ ນອກຈາກຢູທູບເບີຕ່າງໆ ນອກຈາກການພະຍາຍາມຂອງພໍ່ພູ ສີວິໄລ ທີ່ຈະນຳສະເໜີ ປະກາດໃຫ້ທຸກຄົນໄດ້ຮູ້ ແລ້ວມັນກໍຈະມາຈາກໂຕພໍ່ພູ ສີວິໄລນັ້ນແຫຼະ ເຮັດໃຫ້ຄົນທົ່ວປະເທດໄທຮູ້ຈັກນ້ອງທິດາລາວ ນັ້ນກໍຄືເພງຈາກໃຈຄົນລາວ ເປັນເພງທີ່ສ້າງຊື່ສ້າງສຽງເນາະ. ຄັນຖ້າບໍ່ມີເພງນີ້ ຂ້ອຍເຊື່ອວ່າຄົນທົ່ວຟ້າເມືອງໄທອາດຈະບໍ່ຮູ້ຈັກນ້ອງທິດາລາວກໍເປັນໄປໄດ້. ເພງນີ້ນີ້ນະ ໂທລະທັດ ໂອ້ ເປັນສີ່ໜ້າຫ້າຊ່ອງເອົາໄປຕີຂ່າວ, ຢູທູບເບີທັງສອງປະເທດກໍເອົາໄປຕີຂ່າວ. ນອກຈາກເພງນີ້ແລ້ວ ນ້ອງກໍຍັງໄດ້ອອກທີວີທັງຊູເປີເທັນ ເປັນຄົນຮູ້ ຄົນມີຄວາມສາມາດ ສາດສິນການຮ້ອງການລຳ ເຫັນບໍ່ລະ? ໄດ້ອອກໂທລະພາບຕໍ່ເນື່ອງກັນເປັນອາທິດ, ໃນທີ່ສຸດຄົນກໍຮູ້ຈັກນ້ອງທິດາລາວ. ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ສາກ່ອນ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນ ຕຽມເອົາໄວ້ເລີຍ, ສົ່ງມາແລກປ່ຽນບົດຮຽນນຳເຈບ່າວລາວ. ໄປຊົມພ້ອມໆກັນໂລດ. ຢູ່ປ້ຳຄັບ ເພິ່ນຈຳນ້ອງທິດາລາວໄດ້ ຂໍຖ່າຍຮູບນຳຄັບ. ໂອ້ ດີໃຈເນາະ ຜູ້ເປັນພໍ່ເປັນແມ່ກໍດີໃຈຢູ່ເດ້. ເຫັນແຕ່ຢູ່ບ້ານນ້ຳຫີນ ຄັບ. ດີໃຈ ບ້ານດຽວກັນຄັບ. ຂອບຄຸນມາກນະຄັບ ທີ່ຈຳນ້ອງໄດ້ນະຄັບ ຂອບຄຸນມາກຄັບ. ເງິນແນ່ນອນແລ້ວວະ. ໂອ້ ວ່າງເລີຍຄ່ະ. ເບິ່ງຄລິບແລ້ວພວກເຈົ້າຮູ້ສຶກແນວໃດ? ຜູ້ເປັນພໍ່ຜູ້ເປັນແມ່ຂອງນ້ອງທິດາລາວ ໂດຍສະເພາະຄືພໍ່ພູ ສີວິໄລ ກ້າເວົ້າໄດ້ເຕັມປາກເຕັມຄຳເລີຍວ່າ ຮູ້ສຶກພູມໃຈ ດີອົກດີໃຈ ທີ່ໄປໃສມາໃສກະຄົນຮູ້ຈັກນ້ອງທິດາລາວ. ມື້ເຊົ້ານີ້ຕອນກິນເຂົ້າຢູ່ຮ້ານອາຫານ ກະເຈົ້າຂອງຮ້ານອາຫານກະເຂົ້າມາທັກ ເຂົ້າມາທາຍ ເຂົ້າມາຂໍຖ່າຍຮູບ ບອກວ່າຮູ້ຈັກນ້ອງທິດາລາວດີ. ແລະຂ້ອຍກໍບໍ່ຄິດບໍ່ຝັນວ່າຕົກມາຕອນແລງແບບຊີ້ນະ ຄ້ອຍຄ່ຳຍາມແລງ ໄປໃສ່ນ້ຳມັນ ເດັກປ້ຳກະດັນຮູ້ຈັກ. ອັນນີ້ມັນເປັນບັນທັດຖານ ແລະມັນເປັນໂຕກາລັນຕີວ່າ ປັດຈຸບັນນີ້ນ້ອງທິດາລາວ ຊື່ທິດາລາວນີ້ກຳລັງດັງກ້ອງທົ່ວຟ້າເມືອງໄທ. ຍິ່ງປະເທດລາວບໍ່ໃຫ້ເວົ້າເລີຍ ຄົນຮູ້ຈັກກັນທົ່ວປະເທດແລ້ວແຫຼະ. ບໍ່ເຊື່ອລອງພາທິດາລາວມາວຽງຈັນເບິ່ງ ຄັນຄົນບໍ່ໄປຂໍຖ່າຍຮູບໃຫ້ມາເຕະເຈບ່າວລາວໂລດ. ດຽວຂ້ອຍຊິໄປອ່ານຄຳຄິດຄຳເຫັນ FC ແຟນຄລັບເຂົາເຈົ້າມີຄວາມຮູ້ສຶກແນວໃດເນາະ ຫຼັງຈາກເຫັນຂ່າວໆແບບນີ້ນະ. ເກັ່ງຫຼາຍອີ່ຫຼ້າ ວ່າຊັ້ນເດ ຂໍອະໄພ. ທິດາລາວ ຄົນເລີ່ມຮູ້ຈັກເຍີະຂຶ້ນແລ້ວ ຂອບຄຸນປູ່ອ້ອຍ ທີ່ທຳໃຫ້ຫຼ້ານ້ອຍເນື້ອຫອມແລ້ວ ຂອບຄຸນຄັບປູ່ອ້ອຍ. ມັນກ່ຽວຂ້ອງກັນຢູ່ເດ້ເຮີ້ຍ ເຮົາລືມຄິດພໍ້ໄປເຮີ້ຍ. ເຮີ້ຍ ດຽວຄ່ອຍວ່າກັນອີກຄລິບໃໝ່. ອັນນີ້ຄົນລາວເດີ FC ຫຼາຍເດ້ລູກ ວ່າຊັ້ນເດ. ທິດາລາວຄົນດັງ ວ່າຊັ້ນເດ. ມີອີກບໍ່? ຖ່າຍເລີຍຄັບ ວັນໜຶ່ງຖ້ານ້ອງດັງກວ່ານີ້ ຢາກວ່າ ຢາກກວ່າ ຢາກວ່າ ວ່າຊັ້ນເດ ຢາກວ່າ ແມ່ນຫຍັງນີ້ ຢາກກວ່າ ຈະໄດ້ຖ່າຍສັກໜຶ່ງພາບ. ແມ່ນ ຖ້ານ້ອງດັງແລ້ວໄປໃສມາໃສ ຄົນຈະຫຸ້ມຈະລ້ອມ ກວ່າຈະບຸກເຂົ້າໄປໜ້າເວທີຫານ້ອງ ມັນກໍຄົງຈະຍາກໃດ໋ ທ່ານຜູ້ຊົມ FC ແຟນຄລັບ. ຕອນນ້ອງດັງພໍກຳກາ ຮີບມາຖ່າຍຮູບໄວ້ໂລດນາ. ມີ FC ມາກຂຶ້ນເລື້ອຍໆ ໄປລູກ ວ່າຊັ້ນ ຍອດຢ້ຽມຈິງໆ ວ່າຊັ້ນເດ. ມີຄິວສະແດງຢູ່ໃສແດ່ຄັບ? ຜົມຢູ່ພິຈິດ. ໂອ້ FC ພິຈິດກໍຮູ້ຈັກຫຼາຍ. ສຸດຍອດມາກຄັບ ສຸດຍອດມາກເລີຍ ທ່ານຜູ້ຊົມ FC ແຟນຄລັບ. ອັນນີ້ນີ້ທີ່ເລື່ອງເປັນຕາໜ້າຍິນດີລ່າສຸດຂອງນ້ອງທິດາລາວ. ເຈບ່າວລາວເຫັນຄລິບແລ້ວ ຖິ້ມຄອກເປັດຄອກໄກ່ ຍັງເຮັດບໍ່ທັນແລ້ວດອກ ຮີບມາເຮັດຄລິບເຮັດຂ່າວ ປ່າວປະກາດໃຫ້ FC ແຟນຄລັບຂອງນ້ອງທິດາລາວທັງສອງຝັ່ງຂອງໄດ້ຮັບໄດ້ຮູ້ກັນ. ປັດຈຸບັນນີ້ ສິນລະປິນທີ່ພວກເຈົ້າຊັບພອດ ສິນລະປິນທີ່ພວກເຈົ້າກຳລັງຜັກດັນ ປັດຈຸບັນນີ້ເຊື່ອມຊຶມເຂົ້າໄປຮອດເດັກປ້ຳເປັນທີ່ຮຽບຮ້ອຍແລ້ວ. ຂໍຝາກຝັງຄລິບນີ້ເອົາໄວ້ໃນອ້ອມອົກອ້ອມໃຈທຸກຄົນພຽງແຄ່ນີ້ກໍແລ້ວກັນ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.